ໃນວັນທີ 5 ສິງຫາ ປີ 2026 ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາມູນເຊື້ອວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບການຮ່ວມມືຄົບຮອບ 49 ປີ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ໃຫ້ກຽດປາຖະກະຖາໂດຍ ພັນເອກ ສູນເພັງ ສິນທະວອນ ຮອງຫົວໜ້າກອງບັນຊາການປ້ອງກັນສູນກາງ, ມີຄະນະພັກ, ຄະນະກອງບັນຊາການ, ຫ້ອງກອງພັນ, ໂຮງຮຽນ ພ້ອມດ້ວຍນາຍຕຳຫຼວດເຂົ້າຮ່ວມ. ໃນພິທີ ພັນເອກ ສູນເພັງ ສິນທະວອນ ໄດ້ຫວນຄືນເຖິງຊີວິດ, ພາລະກິດ ແລະ ຜົນງານການເຄື່ອນໄຫວປະຫວັດສາດຂອງປະທານສຸພານຸວົງ, ເຊິ່ງເພິ່ນແມ່ນໜຶ່ງໃນບັນດາຜູ້ນຳທີ່ຮັກຊາດ, ຜູ້ຮ່ວມກໍ່ຕັ້ງ ແລະ ເປັນຄຸນປະໂຫຍດຢ່າງມະຫາສານໃຫ້ແກ່ການປະຕິວັດລາວ. ເພິ່ນໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຄຸນງາມຄວາມດີທັງໝົດໃຫ້ແກ່ພາລະກິດປົດປ່ອຍຊາດ, ເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ ແລະ ການເປັນແບບຢ່າງອັນໃສແຈ້ງໃນການດຳລົງຊີວິດທີ່ລຽບງ່າຍ, ປອດໃສ, ສັດຊື່, ບໍລິສຸດ. ພ້ອມກັນນີ້ກໍຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນເຊັນສົນທິສັນຍາມິດຕະພາບການຮ່ວມມື ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ, ເຊິ່ງແມ່ນມູນເຊື້ອຄວາມສາມັກຄີອັນດີງາມ, ເປັນສາຍພົວພັນແບບພິເສດ ແລະ ການຮ່ວມມືຮອບດ້ານທີ່ໄດ້ຮັບການປົກປັກຮັກສາ, ເສີມຂະຫຍາຍຈົນກາຍເປັນມໍລະດົກຕົກທອດອັນລ້ຳຄ່າຂອງປະຊາຊົນທັງສອງຊາດ ລາວ-ຫວຽດນາມ. ໂອກາດດັ່ງກ່າວ, ພັນເອກ ສູນເພັງ ສິນທະວອນ ຍັງໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ ຕະຫຼອດຮອດນາຍ ແລະ ພົນຕຳຫຼວດ ພາຍໃນກອງບັນຊາການທຸກສະຫາຍ ຈົ່ງນຳເອົາຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດອັນໃສແຈ້ງຂອງປະທານສຸພານຸວົງ ມາເປັນແບບຢ່າງໃນການສຶກສາອົບຮົມ ແລະ ຝຶກຝົນຫຼໍ່ຫຼອມຕົນເອງ, ພ້ອມທັງເພີ່ມພູນຄູນສ້າງຄວາມສາມັກຄີພັກລັດ, ຄວາມສາມັກຄີພິເສດລາວ-ຫວຽດນາມໃຫ້ຍືນຍົງຕະຫຼອດໄປ, ເອົາໃຈໃສ່ສືບຕໍ່ສຶກສາອົບຮົມການເມືອງແນວຄິດ, ຕັ້ງໜ້າປະຕິບັດໜ້າທີ່ວິຊາສະເພາະ, ປົກປັກຮັກສາຄວາມສະຫງົບ, ຄວາມຮຽບຮ້ອຍ ແລະ ເຮັດໃຫ້ສັງຄົມຄວາມສະຫງົບຢ່າງໜັກແໜ້ນ.